ກອງປະຊຸມສົ່ງເສີມ ແລະ ແລກປ່ຽນການສຶກສາເສດຖະກິດການຄ້າລາວ-ຈີນ ເສສວນ ຈັດໂດຍອົງການປົກຄອງແຂວງເສສວນ ສປ ຈີນ, ອົງການປົກຄອງນະຄອນຫຼວງວຽງຈັນ ສປປ ລາວ. ພິທີເປີດການຄ້າລົດເສສວນໄປທ່ຽວທົ່ວໂລກ ສະຖານີອາຊຽນ ກຳລັງເລີ່ມເປີດ ແລະ ແລກປ່ຽນການສຶກສາເສດຖະກິດການຄ້າ. ມາເບິ່ງການຮ່ວມມືກັນອີກແລ້ວທ່ານຜູ້ຊົມ, ລາວ-ຈີນຫາລືສົ່ງເສີມການສຶກສາ ແລະ ເສດຖະກິດການຄ້າ. ອົງການປົກຄອງນະຄອນຫຼວງວຽງຈັນ ສປປ ລາວ ຮ່ວມກັບອົງການປົກຄອງແຂວງເສສວນ ສປ ຈີນ ຈັດກອງປະຊຸມເພື່ອປຶກສາຫາລືສົ່ງເສີມ ແລະ ແລກປ່ຽນການສຶກສາເສດຖະກິດການຄ້າຢູ່ນະຄອນຫຼວງວຽງຈັນ, ໂດຍມີທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ຊື່ ເຊຍລິນ ເຈົ້າແຂວງເສສວນ, ມີຜູ້ຕາງໜ້າຈາກກະຊວງທີ່ກ່ຽວຂ້ອງຂອງ ສປປ ລາວ ພ້ອມດ້ວຍຄະນະກຳມະການຮ່ວມມືລາວ-ຈີນ ແຂວງເສສວນ ນະຄອນຫຼວງວຽງຈັນ ແລະ ຜູ້ປະກອບການນັກທຸລະກິດລາວ-ຈີນໄດ້ເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ສິລິລາດ ທົງສິນ ທອງເພັງ ໄດ້ໃຫ້ຮູ້ວ່າ ກອງປະຊຸມໃນຄັ້ງນີ້ເປັນຂີດໝາຍສຳຄັນໃນການເຕົ້າໂຮມກຳລັງແຮງ ເພື່ອຮ່ວມກັນຊຸກຍູ້ ແລະ ລົງເລິກການຮ່ວມມືພັດທະນາວຽກງານທາງດ້ານການສຶກສາ, ເສດຖະກິດການຄ້າແບບຮອບດ້ານລະຫວ່າງ ສປປ ລາວ ແລະ ສປ ຈີນ ກໍຄືນະຄອນຫຼວງວຽງຈັນ ແລະ ແຂວງເສສວນ, ເຊິ່ງມີເປົ້າໝາຍເພື່ອເພີ່ມທະວີ ແລະ ການເສີມຂະຫຍາຍການຮ່ວມມືຮອບດ້ານໃນຂົງເຂດການສຶກສາ ແລະ ຂົງເຂດເສດຖະກິດການຄ້າ ໃຫ້ໄດ້ຮັບການຂະຫຍາຍຕົວເປັນແຕ່ລະໄລຍະ. ພ້ອມນີ້, ກອງປະຊຸມຍັງໄດ້ພ້ອມກັນສົນທະນາ, ປຶກສາຫາລື, ແລກປ່ຽນບົດຮຽນຮ່ວມກັນ, ຖືເປັນອີກໂອກາດໜຶ່ງເພື່ອສ້າງເວທີໃຫ້ພາກລັດ, ພາກເອກະຊົນ ກໍຄືບັນດານັກທຸລະກິດຂອງນະຄອນຫຼວງວຽງຈັນ ແລະ ແຂວງເສສວນ ໄດ້ມີໂອກາດພົບປະສັງສັນສາຍພົວພັນສະໜິດສະໜົມ ກໍຄືການສ້າງຄູ່ຮ່ວມຍຸດທະສາດທາງດ້ານການສຶກສາ, ທາງດ້ານເສດຖະກິດ, ການຄ້າ, ຮ່ວມກັນເພື່ອປະກອບສ່ວນເຮັດໃຫ້ການພັດທະນາເສດຖະກິດສັງຄົມຂອງສອງພັກສອງລັດ, ໂດຍສະເພາະກໍແມ່ນນະຄອນຫຼວງວຽງຈັນ ແລະ ແຂວງເສສວນ ໃຫ້ມີຄວາມເຂັ້ມແຂງຍືນຍົງຕໍ່ໄປ. ພ້ອມກັນແນໃສ່ເຮັດໃຫ້ປະຊາຊົນຂອງສອງປະເທດໄດ້ມີການພັດທະນາໃນຮູບແບບທີ່ທັນສະໄໝຂຶ້ນເປັນກ້າວໆ. ທ່ານ ສິລິລາດ ທົງສິນ ທອງເພັງ ໄດ້ໃຫ້ຮູ້ອີກວ່າ, ສຳລັບ ສປປ ລາວ, ທັດສະນະໃນການພັດທະນາຂອງນະຄອນຫຼວງວຽງຈັນໃນໄລຍະໃໝ່ ແມ່ນສ້າງໃຫ້ເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງຂອງປະເທດ, ເປັນສູນກາງທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳສັງຄົມ, ການສຶກສາ, ຄວາມອັດສະລິຍະວິທະຍາສາດ, ເຕັກໂນໂລຊີ ແລະ ການເຊື່ອມໂຍງກັບພາກພື້ນສາກົນ. ສ້າງເກົ້າຕົວເມືອງໃນນະຄອນຫຼວງວຽງຈັນໃຫ້ເຂັ້ມແຂງຮອບດ້ານ ແລະ ສ້າງທຸກບ້ານໃຫ້ເປັນບ້ານພັດທະນາ. ພ້ອມນີ້, ນະຄອນຫຼວງວຽງຈັນໄດ້ສ້າງທຸກເງື່ອນໄຂທີ່ເອື້ອອຳນວຍ ແລະ ເປີດໃຫ້ນັກລົງທຶນທີ່ເປັນບຸກຄົນ ຫຼື ນິຕິບຸກຄົນຕ່າງປະເທດ ສາມາດລົງທຶນເຂົ້າໃນປະເພດກິດຈະການຕ່າງໆເພີ່ມຂຶ້ນ, ໂດຍສະເພາະແມ່ນທຸລະກິດທີ່ໄດ້ສະຫງວນໄວ້ສຳລັບພົນລະເມືອງລາວ, ເຊິ່ງແຕ່ກ່ອນບໍ່ອະນຸຍາດໃຫ້ນັກລົງທຶນຕ່າງປະເທດເຮັດໄດ້. ປັດຈຸບັນ, ບຸກຄົນ ຫຼື ນິຕິບຸກຄົນຕ່າງປະເທດສາມາດລົງທຶນໄດ້, ແຕ່ຕ້ອງປະຕິບັດໃຫ້ສອດຄ່ອງກັບເງື່ອນໄຂສະເພາະ ຕາມທີ່ໄດ້ກຳນົດໄວ້ໃນລະບຽບ ແລະ ກົດໝາຍທີ່ກ່ຽວຂ້ອງ ເຊັ່ນ ທຸລະກິດການຄ້າຂາຍຍົກໃຫຍ່, ສູນການຄ້າ, ຮ້ານສັບພະສິນຄ້າ ແລະ ອຸດສາຫະກຳປຸງແຕ່ງ, ການຜະລິດຢາປົວພະຍາດ, ຜະລິດເຄມີເພື່ອໃຊ້ປຸງແຕ່ງຢາ ແລະ ຜະລິດຕະພັນການຢາຈາກພືດ, ທຶນຈົດທະບຽນວິສາຫະກິດ ແຕ່ 1 ຕື້ກີບຂຶ້ນໄປ ສາມາດຖືຫຸ້ນໄດ້ 49%. ນອກຈາກນັ້ນ, ເພື່ອເປັນການຊຸກຍູ້ ແລະ ສົ່ງເສີມການສົ່ງອອກຢ່າງແຂງແຮງຂອງຂະແໜງອຸດສາຫະກຳ ແລະ ການຄ້າ, ຍັງໄດ້ປັບປຸງຂອດການບໍລິການໃຫ້ກະທັດຮັດ, ວ່ອງໄວ, ເປັນຕົ້ນແມ່ນການນຳເຂົ້າ, ສົ່ງອອກ, ການຄ້າຊາຍແດນ ແລະ ຜ່ານແດນຕ່າງໆ. ນອກຈາກນັ້ນ, ແຫຼ່ງຂ່າວຍັງໃຫ້ຮູ້ຕື່ມອີກວ່າ ຮອງນາຍົກລັດຖະມົນຕີຕ້ອນຮັບເຈົ້າແຂວງເສສວນ ສປ ຈີນ. ວັນທີ 28 ເມສາ 2025 ຜ່ານມານີ້, ທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບທ່ານນາງ ຊື່ ຊຽວຫຼິນ ເຈົ້າແຂວງເສສວນ ສປ ຈີນ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ໃນໂອກາດນີ້, ທ່ານຮອງນາຍົກລັດຖະມົນຕີໄດ້ສະແດງຄວາມຕ້ອນຮັບ ແລະ ຊົມເຊີຍທ່ານນາງ ຊື່ ຊຽວຫຼິນ ທີ່ໄດ້ນຳພາຄະນະເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ໂດຍສະເພາະແມ່ນການເຄື່ອນໄຫວເຮັດວຽກຮ່ວມກັບນະຄອນຫຼວງວຽງຈັນ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືແບບເພື່ອນມິດຍຸດທະສາດຮອບດ້ານ, ໝັ້ນຄົງຍາວນານ, ຕາມຈິດໃຈສີ່ດີ ລາວ-ຈີນ, ຈີນ-ລາວ ແບບຄູ່ຮ່ວມຊະຕາກຳລາວ-ຈີນ, ໂດຍສະເພາະນະຄອນຫຼວງວຽງຈັນ ແລະ ແຂວງເສສວນ ກໍຄືການຮ່ວມມືທາງດ້ານເສດຖະກິດ, ກະສິກຳ, ການສຶກສາ, ກິລາ ແລະ ການທ່ອງທ່ຽວ. ພ້ອມນີ້, ທ່ານຮອງນາຍົກລັດຖະມົນຕີຍັງໄດ້ສະເໜີໃຫ້ສືບຕໍ່ຮ່ວມກັນສ້າງກົນໄກຮ່ວມມື, ປະສານງານເພື່ອແລກປ່ຽນຂໍ້ມູນຂ່າວສານ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ທາງດ້ານເສດຖະກິດ, ການທ່ອງທ່ຽວ, ຊຸກຍູ້, ສົ່ງເສີມ ແລະ ດຶງດູດການລົງທຶນຂອງພາກທຸລະກິດ ປະກອບສ່ວນສຳຄັນເຂົ້າໃນພາລະກິດສ້າງສາພັດທະນາໃນໄລຍະໃໝ່ຂອງສອງປະເທດ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດ ລາວ-ຈີນ. ທ່ານນາງ ຊື່ ຊຽວຫຼິນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງນາຍົກລັດຖະມົນຕີ ແລະ ພາກສ່ວນອື່ນໆທີ່ກ່ຽວຂ້ອງຂອງ ສປປ ລາວ ໃນຄັ້ງນີ້. ພ້ອມທັງໄດ້ແຈ້ງສະພາບຜົນເດັ່ນໃນການພັດທະນາເສດຖະກິດສັງຄົມຂອງແຂວງເສສວນ, ລວມທັງການພົວພັນຮ່ວມມືລະຫວ່າງແຂວງເສສວນກັບນະຄອນຫຼວງວຽງຈັນ ແລະ ການຈັດຕັ້ງປະຕິບັດບັນດາໂຄງການຕ່າງໆຢູ່ ສປປ ລາວ. ພ້ອມກັນນັ້ນ, ຍັງໄດ້ເຊື້ອເຊີນໃຫ້ຄະນະຝ່າຍລາວໄປຢ້ຽມຢາມ ແລະ ທ່ອງທ່ຽວແຂວງເສສວນນຳອີກ. ຂໍຂອບໃຈ. ຂ່າວ ແລະ ພາບໂດຍກົມປະຊາສຳພັນ ຫສນຍ.